ະບົບການຮຽນການສອນຂອງໂຮງຮຽນຖືວ່າທັນສະໄໝຫຼາຍ. ຖືວ່າເປັນຫຼັກສູດທີ່ວ່າຄ່ອນຂ້າງທີ່ວ່າດີ ເຊິ່ງວ່າມັນປຽບທຽບກັບໂຮງຮຽນນານາຊາດໄດ້ ຄືແບບ ເພິ່ນມີການຮຽນການສອນແບບມີແຜນ ສະຫຼຸບເບິດປີໃຫ້ເຮົາຮັບຮູ້ນະ ວ່າມັນເປັນຈັ່ງໃດ. ລູກເຮົາຈະໄດ້ຮຽນຫຍັງແດ່ ຈະໄດ້ເຮັດກິດຈະກຳຫຍັງແດ່ ຈະໄດ້ໄປທັດສະນະບໍ່ ຫຼືຈະໄດ້ເຮັດຫຍັງໃດແດ່ເນາະ. ຮູ້ສຶກວ່າແຜນການພັດທະນາຂອງໂຮງຮຽນເນາະ ເພິ່ນນຳເອົາລະບົບທີ່ທັນສະໄໝເຂົ້າມາຊ່ວຍເຫຼືອໃນການຮຽນການສອນ ຖືວ່າເຮົາເຫັນດີ. ດີ ແລະ ທັນສະໄໝ ເພາະວ່າຍຸກນີ້ຖືວ່າມັນຍຸກ AI ແລ້ວເນາະ ຖືວ່າຂໍໃຫ້ສົ່ງເສີມທາງດ້ານນີ້. ຮູ້ສຶກວ່າແຜນການພັດທະນາຂອງໂຮງຮຽນນີ້ ຮູ້ສຶກວ່າດີຫຼາຍ ເພາະວ່າຊິມີການພັດທະນາ ເຮັດຕຶກໃໝ່ ເພື່ອເຊບຕີ້ໃຫ້ນັກຮຽນ. ໂດຍສ່ວນຕົວແລ້ວກະພໍໃຈຫຼາຍເລື່ອງການງານປະຊຸມຕົວນີ້ ເພິ່ນຈະໃຫ້ທາງຜູ້ປົກຄອງມີການແລກປ່ຽນຄວາມຄິດເຫັນ ແກ້ບັນຫານຳກັນກັບທາງໂຮງຮຽນວ່າ ອັນນີ້ຄວນເຮັດບໍ່ ບໍ່ຄວນເຮັດບໍ່ ຫຍັງນະເຈົ້າ. ການປະຊຸມຜູ້ປົກຄອງຄັ້ງນີ້ ຄືວ່າມີອັນປະທັບໃຈຫຼາຍຢ່າງເນາະ ມີຄວາມສາມັກຄີແບບກະຊັບມິດຂຶ້ນລະຫວ່າງທາງໂຮງຮຽນກັບຜູ້ປົກຄອງ. ເຫັນດີ ແລ້ວກະພາກພູມໃຈທີ່ວ່າເຫັນຫຼັກສູດການຮຽນການສອນຂອງໂຮງຮຽນເຮົານີ້ ທີ່ວ່າມັນທຽບກັບນານາຊາດໄດ້. ຂ້າພະເຈົ້າໄດ້ໃຫ້ລູກມາຮຽນຢູ່ນີ້ ຕັ້ງແຕ່ອະນຸບານມາຈົນຮອດ 7-8 ປີແລ້ວ ຄືແບບນີ້ເນາະ. ຂ້າພະເຈົ້າເຊື່ອໝັ້ນໃນການສິດການສອນຂອງໂຮງຮຽນເຮົາ. ສຳລັບຂ້າພະເຈົ້າກໍຖືວ່າມີລູກທີ່ວ່າຍັງນ້ອຍຢູ່ເນາະ ກໍຖືວ່າຜ່ານມາກໍບໍ່ເຄີຍເຂົ້າຮ່ວມໃນກອງປະຊຸມໃນລັກສະນະແບບນີ້ຈັກເທື່ອນະ. ແຕ່ຖ້າວ່າເຮົາມາຮູ້ແບບຊີ້ເນາະ ແລ້ວກໍແນ່ນອນວ່າເຮົາມີຄວາມພາກພູມໃຈຫຼາຍທີ່ວ່າໄດ້ເຂົ້າຮ່ວມໃນກອງປະຊຸມໃນຄັ້ງນີ້. ຢາກໃຫ້ປັບປຸງເປັນພິເສດກໍບໍ່ຫຼາຍດອກ ແຕ່ວ່າເພິ່ນພັດທະນາຂຶ້ນໄປເລື້ອຍໆນີ້ ເຮົາກໍເຫັນວ່າມັນໂອເຄສຳລັບເຮົາແລ້ວເນາະ. ແລະ ຖ້າວ່າຢາກໃຫ້ມີກິດຈະກຳຄັ້ງນີ້ຈັດຂຶ້ນອີກບໍ່ ຢາກໃຫ້ມີເລື້ອຍໆ ເພາະວ່າເຮົາຈະໄດ້ມາແລກປ່ຽນຄວາມຄິດເຫັນນຳກັນ. ເວົ້າງ່າຍໆ ຄືວ່າການເປີດກອງປະຊຸມຄັ້ງນີ້ ກໍຄືເປັນການແລກປ່ຽນບົດຮຽນຂອງລະຫວ່າງຜູ້ປົກຄອງ ແລະ ກັບທາງໂຮງຮຽນ ວ່າຢາກໃຫ້ໂຮງຮຽນປັບປຸງອັນໃດ ຫຼືວ່າທາງໂຮງຮຽນຢາກໃຫ້ທາງຜູ້ປົກຄອງຊ່ວຍອັນໃດ ເຮັດໃຫ້ນັກຮຽນ ຫຼືວ່າລູກຂອງເຮົານີ້ສາມາດພັດທະນາໃນທາງທີ່ດີຂຶ້ນ. ສຳລັບງານນີ້ຖືວ່າບໍ່ມີອັນທີ່ວ່າຈະຕຳໜິເນາະ ມີແຕ່ວ່າຂໍໃຫ້ຈັດເລື້ອຍໆ ແລ້ວກໍຖືວ່າຂ້າພະເຈົ້າມີເວລາ ກໍຖືວ່າຂ້າພະເຈົ້າກໍຊິມາຮ່ວມອີກ.